ສະບາຍດີ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ກໍມາພົບກັບຊ່ອງນ້ອຍຊໍຕາໂອ້ຍຄືເກົ່າ ຫຼືວ່າແມ່ນ້ອຍນ້ອງນິຕ້າເນາະທຸກຄົນເນາະ. ມື້ນີ້ກໍຢູ່ສວນຄືເກົ່າທຸກຄົນ. ນີ້ ມື້ນີ້ອອກມາສວນພໍ່ເຖົ້ານິຕ້າເນາະ, ອອກມາສວນພໍ່ເຖົ້ານິຕ້າ ເນື່ອງຈາກວ່ານ້ອງທິດາເພິ່ນມາຢາມມາຫຼິ້ນເນາະ, ມາຫຼິ້ນນຳ ກໍເລີຍພາເພິ່ນມາກິນເຂົ້າຢູ່ສວນເນາະ, ກິນເຂົ້າທ່ຽງ. ອາກາດກໍບໍ່ແດດປານໃດມື້ນີ້ເນາະ. ນີ້ ທ້ອງຟ້າກະ ເພາະວ່າມັນຊິເຂົ້າລະດູໜາວແລ້ວເນາະ, ອັນນີ້ກະເດືອນ 11 ແລ້ວທຸກຄົນ ກໍເລີຍວ່າຄຶ້ມໆເນາະ ກັບພາຍຸແດ່ມື້ນີ້ນະ, ພາຍຸແດ່ທຸກຄົນ ບໍ່ແດດ ອາກາດພໍດີຢູ່ທຸກຄົນ. ນີ້ຊິພາເບິ່ງຊົມສວນພໍ່ເຖົ້າ ພໍ່ເຖົ້ານ້ອງນິຕ້າ. ສວນເພິ່ນກໍບໍ່ໄດ້ມີຫຍັງຫຼາຍເດ້ທຸກຄົນ. ນີ້ສວນພໍ່ເຖົ້ານິຕ້າ ອາດຈະມີຕົ້ນໝາກຫຸ່ງ ຫົວສິງໄຄ ອີ່ຫຍັງຕ່າງໆແຫຼະເນາະ, ເພິ່ນປູກເຄື່ອງແບບວ່າໃຊ້ໄດ້ໃຊ້ຊີວິດປະຈຳວັນເພິ່ນຫັ້ນແຫຼະເນາະ. ປູກມັນດ້າງ ໝາກຫຸ່ງເດ້ ຕົ້ນໝາກຫຸ່ງ. ນ້ອງທິດາກຳລັງເກັບຜັກກັບບ່າວຕຸກ. ນີ້ສວນເພິ່ນ ເປັນໜອງປາເດ້ທຸກຄົນ. ນີ້ປີນີ້ພິເສດເພິ່ນປູກເຂົ້ານຳເນາະ, ລູກເຂີຍເພິ່ນ ລູກເຂີຍເພິ່ນລົງເຂົ້າ. ນີ້ເຂົ້າກໍກຳລັງງາມ ກຳລັງສຸກເລີຍ. ນີ້ ເຂົ້າງາມໆທຸກຄົນ. ເຮັດປີແລກເດ້ນີ້ ລູກເຂີຍເພິ່ນລົງເຂົ້າປີແລກນີ້, ແຕ່ລະປີບໍ່ໄດ້ລົງເຂົ້າທຸກຄົນ. ໂອ້ ໜອງສາມໜອງ. ໄດ້ບໍ່? ເອົາໜ້ອຍໜຶ່ງກໍພໍ. ເອົາລູກເອົາ ຈັບເອົາໄວ້. ເກັບຜັກບຸ້ງກ່ອນ ໄປກິນກັບຕຳໝາກຫຸ່ງ. ນີ້ຜັກທຳມະຊາດເຮົາ. ແມ່ນຫຍັງລູກ? ເອົາຕົວຫຍັງນະ? ເອົາຜັກປ້ອມນີ້. ຢ່າເຮັດແນວນັ້ນລູກ ດຶງເອົາເລີຍ ດຶງເອົາເລີຍ. ນິຕ້າເກັບຜັກບໍ່ລູກ? ນິຕ້າ ເອົາ ໂອ້ຍ ນິຕ້າເກັບຜັກດຸໄດ໋ ນິຕ້ານີ້ ດຸແທ້ໆ. ໃຫຍ່ມາແລ້ວດຸເດີລູກເດີ ປູກຜັກເດີລູກເດີ. ນິຕ້າເກັບຫຍັງລູກ? ເກັບຜັກ. ເກັບຜັກບໍ່? ເອີ ເອົາຫອມປ້ອມບໍ່? ນີ້ຜັກບຸ້ງກໍໄດ້. ໝົດແລ້ວ ຜັກພໍ່ເຖົ້ານັ້ນໝົດແລ້ວ ໄປເຮັດແນວນັ້ນນະ. ຢ່າ ຢ່າ. ເອີ ພໍບໍ່? ຫຼາຍຢູ່. ເບິ່ງ ພໍລະ ຢ້ານກິນບໍ່ເບິດເນາະ. ທຳມະຊາດແຊບໆ. ຜັກບຸ້ງເອົາແລ້ວ ຜັກບຸ້ງນະ. ເອີ ເອົາໂຕ ເອີ ເອົາໃບ ເອົາຍອດມາເລີຍນັ້ນ. ນິຕ້າ ດຶງກະລາກໂລດ. ພໍແລ້ວລູກ ພໍແລ້ວລູກ ພໍແລ້ວລູກ. ພໍແລ້ວລູກ ພໍແລ້ວ. ເອົາຫຍັງລູກ? ເອົາຫຍັງ? ເອົາຫຍັງລູກບັດນີ້? ເອົາຕົວນີ້ບໍ່? ຕຳບັກຫຸ່ງບໍ່? ເອົາປິດເອົາເລີຍ. ໄດ້ຢູ່ດອກເນາະ ໄດ້ຢູ່ດອກເນາະ. ເອີ ເອົາເລີຍ. ມາແລ້ວຊິແກ່ກ່ອນໝູ່ ໄກ່ນັ້ນກໍບໍ່ແກ່ແລ້ວ. ຫົວສິງໄຄອີກບັດນີ້. ໂອເຄ ໃສ່ປາ. ມາເອົາຫົວສິງໄຄ ນີ້ເອົາຕົ້ນນີ້ກໍໄດ້. ເອີ ກະບັກຫຸ່ງນັ້ນແຫຼະ. ຢາກກໍຈັກໜ້ອຍລູກ ຈັ່ງໄດ້ກິນ. ເບິ່ງເດີ ເບິ່ງວິທີເອື້ອຍເອົາເດີ. ຍິນບໍ່ນິຕ້າ? ເບິ່ງເດີວິທີເອື້ອຍເອົາ ເອື້ອຍເອົາແບບໃດນະເດີ. ຍິນບໍ່? ຍິນບໍ່ພໍ່ບອກນີ້? ຍິນບໍ່ຕາ? ລູກ ໂອ້ ເບິ່ງຂະໜາດຈິງຈັງຂະໜາດ ຢາກລົກນຳອີກພຸ້ນນະ. ບາດມືໄດ໋. ມັນບາດມືເດີ ບາດມືເດີລູກເດີ. ໄປລ້າງຜັກນຳເອື້ອຍນີ້ໄປ. ໄປລ້າງຜັກໄປ. ນີ້ອັນນີ້ແມ່ນມະເຂືອນັ້ນ. ໃສ? ມັນເດີ ມະເຂືອ ມະເຂືອ. ມະເຂືອກໍເປັນບໍ່ຫຼາຍປີນີ້. ມັນເດີ ມານີ້. ໝົດແລ້ວ. ເອີ ຮະ ພໍດີແລ້ວ ໂອເຄແລ້ວ. ໄປ ໄປແລ້ວພຸ້ນ. ໂອ້ ເພິ່ນປູກມັນແກ້ວນີ້ພຸ້ນ ເຕັມເລີຍພຸ້ນ ທາງພີ້ກໍເຕັມ. ໄປລ້າງບັດນີ້ ລ້າງຜັກນຳເອື້ອຍເດີ. ໄປ. ບົດເດັດໃບມັນອອກເລີຍ. ໄປລູກໄປ. ຍັງບໍ່ທັນໄດ້ເອົາບໍ່ບັດກະລານະ? ຍັງ. ຫອມເປ ລ້າງໃສ່ຄືນ. ຫອມເປແລ້ວແປວ່າບັດກະລາ. ເອົາສອງສາມອັນກໍໄດ້ພໍຫອມ. ພາສາຕາໂອ້ຍ. ໄປບັດ ໄປ ດຽວກົ້ນກັນ ຕົວນັ້ນມັນເປື້ອນຂີ້ດິນ. ມັນລົງນີ້ໄດ້ ໄລ່ມັນກໍບໍ່ຢູ່ເດ້ ໄລ່ມັນກໍບໍ່ຢູ່ ມັນລົງກິນນີ້ລະ. ບໍ່ໝົດດອກ. ໂອ້ຍ ເຈົ້າຂຶ້ນເອງບໍ່ເປັນນະລູກ. ອ່ະ ເອົາເຄື່ອງມາໃຫ້ ລົງໄປ. ນີ້ກໍຢາກຂຶ້ນເອງ ຢາກໄປເອງ ຫຸງແລ້ວບໍ່ເຂົ້ານັ້ນ ເຂົ້າກິນເທົ່ານັ້ນ. ອັນນັ້ນ ຢາກອອກແລ້ວມັນຊິຖືກນັ້ນ ເດັດອອກແມ່ປາຍມັນຫະ. ເອົາ ຈັບ. ແມ່ນ. ນິຕາຊື່ຫຍັງ? ນິຕາ ຊື່ອີໝູ. ນີ້ ຄົນນ້ອຍໆໜຶ່ງ ຄົນຈ່ອຍໆໜຶ່ງ ບໍ່ຊື່ອີໝູ. ແລ້ວເດີປາ ເອົາໝົກເກັບບໍ່ມາເລີຍ ໄປລະ. ສະອາດດີບໍ່ລູກ? ຈະລ້າງສະອາດດີບໍ່? ໂອເຄ. ມາມີ້ເອີຍ ເບິ່ງສາວນ້ອຍ ຢືມແດ່ລູກ ນີ້ສາວນ້ອຍຊິຄີບຖ່ານເດີ. ເຈົ້າເອີຍ ລ້າງຜັກຊ່ວຍເອື້ອຍແດ່. ລ້າງຜັກໄວ້ ລ້າງຜັກໄວ້ ລ້າງຜັກຊ່ວຍແມ່. ໂອ້ ບໍ່ແມ່ນຊ່ວຍແມ່ດອກ ຊ່ວຍເອື້ອຍເດີ. ໄປທາງພີ້ລູກ ໄປທາງພຸ້ນ. ຖືກໜ້າ ຖືກໜ້າເຈົ້າບໍ່? ອາໂຈ ໂອ້ຍ ຖືກໜ້າຂ້ອຍຢູ່ວ່າ ເວົ້າເປັນຄົນນ້ອຍໆ. ໄລ່ໆໆໆ. ອ້າວ ລ້າງໆໆໆລູກ. ສະອາດແລ້ວບໍ່? ສະອາດແລ້ວ. ສະອາດແລ້ວ. ໄປເບິ່ງປາ. ໄປເບິ່ງປາຢູ່ໃສ? ມາແລ້ວນີ້ ບວດມາແລ້ວ. ລຸ້ນນີ້ຕຳໃສ່ໝໍ້ເລີຍພີ່ນ້ອງ. ຄົກມັນນ້ອຍເດ້. ຄົກນ້ອຍຕຳໃສ່ໝໍ້. ນ້ຳລາຍແຕກບໍ່ທິດາ? ນ້ຳລາຍ ອັນນີ້ດາ ຊິມເບິ່ງດູທິດາ. ອັນນີ້ບ່ວງຊິມ. ເອົາຊິມເບິ່ງທິດາ. ທິດາວ່າດົນແລ້ວບໍ່ໄດ້ກິນຕຳບັກຫຸ່ງ. ສົດຄຳໃຫຍ່ໆຫຼາຍໆໂລດນະ. ບໍ່ພໍຫຍັງ ຈາງບໍ່? ບໍ່ສົ້ມບໍ່ຫວານ. ປາແດກອີກບໍ່? ຫຶ? ເອົາຊິມອີກນະ ຊິມຫຼາຍ ໆ. ບັກເຜັດແຮງ. ເອີ ບັກເຜັດແຮງ. ເອົາ ເຜັດແຮງ ເຜັດແຮງເນາະ. ໂດຍພໍດີ. ເອົາຊິມດີໆນະ ພໍດີບໍ່ຫຼືຍັງ? ໃຫ້ນິຕານີ້ຊິມນີ້. ຊິມເບິ່ງດູຕາ. ເອົານິຕາຊິມເບິ່ງດູ. ກິນບໍ່ລູກ? ຊິມບໍ່? ບໍ່ຢາກກິນ. ຕຳບັກເຜັດ. ເຈົ້າຊິຕຳບັກເຜັດບໍ່? ຊິມເອງເບິດ. ຕຳ ຊິບໍ່ຮ້ອງທ້ອງວາກແບບບໍ່ນີ້? ຮ້ອນແຫຼະ. ຮະ? ພໍດີເນາະ. ເຂົ້າ ເດີ ປາວ່າ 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 ຢາກນອນແລ້ວກະ ກິນ ກິນທິດາ. ໃຜຢາກເຂົ້າເຈົ້າກໍຕັກເຂົ້າເຈົ້າ.